ມື້ນີ້ຂ້ອຍຈະມາສອນໄວຍາກອນກີເຕມຸນເນ. ໄວຍາກອນກີເຕມຸນເນ, ກີເຕມຸນເນນີ້ມັນຈະແປວ່າ ເພາະວ່າ. ສ່ວນຫຼາຍນີ້ ອາຈານບອກວ່າມັນຈະໃຊ້ໄປໃນທາງລົບ. ໄວຍາກອນກີເຕມຸນເນນີ້ ມັນຈະສາມາດໃຊ້ໄປກັບຄຳໃດໄດ້ແດ່? ມັນສາມາດໃຊ້ໄປກັບຄັນກຳມະ, ຄັນຄຸນນາມ ແລະກໍຄັນນາມ. ມາເບິ່ງຄຳກຳມະ ແລະ ຄຳຄຸນນາມ ຈະບວກກັບກີເຕມຸນເນເລີຍ. ຕົວຢ່າງເຊັ່ນ ຄັນຄຸນນາມ 행복하기 때문에 웃어요. 행복하기 때문에 웃어요. ເພາະມີຄວາມສຸກກໍເລີຍຍິ້ມ. ເຮົາມາເບິ່ງຕົວຢ່າງເລີຍ. 한국 사람이기 때문에 한국말을 잘해요. 잘해, 잘해요. ແບບນີ້ ເຮົາມາແປເລີຍ. ແປຕົວເພາະນີ້ກ່ອນ. ເພາະເປັນ ຕົວນີ້ຈະແປວ່າເປັນແລ້ວ ຕົວ 이 ນີ້ ເພາະເປັນຄົນເກົາຫຼີ ກໍເລີຍເວົ້າພາສາເກົາຫຼີເກັ່ງ. 잘해요 ເກັ່ງ. ມາອີກເທື່ອໜຶ່ງ 한국 사람이기 때문에 한국말을 잘해요. 돈 때문에 걱정해요. ມາແປ 때문에 ກ່ອນເລີຍ. ເພາະເງິນ, 돈 ແມ່ນເງິນ, ເລີຍ ກໍເລີຍຫຍັງ? 걱정해요 ແປວ່າຫຍັງ? 걱정해요 ແປວ່າກັງວົນ. 걱정하다 ແປວ່າກັງວົນ. 걱정해요 ກໍເລີຍກັງວົນ. ມາອີກເທື່ອໜຶ່ງ 돈 때문에 걱정해요. ເພາະເງິນກໍເລີຍກັງວົນ.